ພີ່ນ້ອງ ອັນເງິນມັນຂາດແບບນີ້ນະ ຍັງໃຊ້ໄດ້ບໍ່? ເພາະວ່າຢູ່ລາວຫັ້ນນະ ແມ່ນອັນໄປຮ້ານໃດຫັ້ນນະ ເພິ່ນກໍບໍ່ຮັບ. ບໍ່ຮູ້ວ່າໄປຊື້ຢູ່ໄທຊິຈ່າຍໄດ້ບໍ່ນີ້ນະ ມັນຂາດເປັນຮູແບບນີ້ເລີຍ. ອັນນີ້ມັນກໍວິນໆໜ້ອຍໜຶ່ງລະ ໄປຊື້ເຄື່ອງຫັ້ນນະ ເພິ່ນກໍວ່າອັນມັນຂາດ ເພິ່ນບໍ່ເອົາ ຕ້ອງວ່າໃບ 1000 ບາດພຸ້ນນະພີ່ນ້ອງ. ເຮັດຈັ່ງໃດນະ? ເອົາໄປຊື້ຢູ່ໄທຫວາ ຫຼືວ່າແນວໃດ? ຢູ່ໄທເພິ່ນກໍຮັບບໍ່ແບບນີ້ນະ? ເພາະວ່າຢູ່ລາວເພິ່ນບໍ່ເອົາເນາະ ຄັນເປັນຈັ່ງຊີ້ນະ ເສຍດາຍ. ຊາວລາວເພິ່ນວ່າ ເງິນຂາດແບບນີ້ ເອົາໄປແລກໄປປ່ຽນ ໄປຊື້ໄປຂາຍຢູ່ໃສແດ່ ຈຶ່ງຈະແລກປ່ຽນໄດ້? ເພາະວ່າຢູ່ປະເທດລາວເງິນຂາດແບບນີ້ບໍ່ສາມາດຊື້ໄດ້. ຢາກຮູ້ວ່າຢູ່ປະເທດໄທມີບ່ອນແລກບ່ອນປ່ຽນບໍ່ເນາະ? ແລກປ່ຽນໄດ້ບໍ່? ຊ່ວຍຄອມເມັນ ຊ່ວຍເປັນແນວທາງໃຫ້ບ່າວບາງແດ່ເດີ ພໍ່ແມ່ພີ່ນ້ອງ. ບ່າວບາງກໍຢາກມີຄວາມຮູ້ເນາະ ຢາກຮູ້ຈັກເນາະ ເພາະວ່າບ່າວບາງກໍບໍ່ຮູ້ຈັກ ພໍ່ແມ່ພີ່ນ້ອງເນາະ. ຫາກະເຫັນເພິ່ນເອົາມາເວົ້າ ແລ້ວກໍບ່າວບາງເອົາມາຖາມ FC ທຸກທ່ານເນາະ. ກົດແຊຊ່ອຍກັນ ພໍ່ແມ່ພີ່ນ້ອງເນາະ ເພື່ອໃຫ້ມາຕອບຄຳຖາມໃຫ້ບ່າວບາງໄດ້ຮູ້ກະຈ່າງແຈ້ງນຳກັນ. ຊາວລາວເພິ່ນວ່າ ເງິນຂາດແບບນີ້ ເອົາໄປຊື້ຢູ່ໃສໄດ້? ເງິນຂາດແບບນີ້ ໄປຊື້ຢູ່ປະເທດໄທໄດ້ຢູ່ບໍ່? ພໍ່ແມ່ພີ່ນ້ອງ FC ປະເທດໄທ ຄອມເມັນບອກບ່າວບາງດ້ວຍນະຄັບ. ບ່າວບາງກໍມີຄວາມຄິດເຫັນ ແລ້ວກໍມີເງິນກີບມາດ້ວຍ. ບ່າວບາງກະມີເງິນກີບມານຳ ພໍ່ແມ່ພີ່ນ້ອງເນາະ. ກະເຫັນຊາວເພິ່ນເວົ້າວ່າ ເງິນຂາດແບບນີ້ ເອົາໄປຊື້ຢູ່ໃສໄດ້ເນາະ. ບ່າວບາງກໍຢາກມີຄວາມຮູ້ຄືກັນ ພໍ່ແມ່ພີ່ນ້ອງເນາະ ເພາະວ່າບ່າວບາງກະມີເງິນຂາດຢູ່ເນາະ ແລ້ວກະບ່າວບາງກໍຢາກຮູ້ຈັກວ່າເງິນບາດນີ້ນະ ພໍ່ແມ່ພີ່ນ້ອງ ມັນຂາດແບບນີ້ຫັ້ນ ເອົາໄປຊື້ ເອົາໄປແລກ ເອົາໄປປ່ຽນຢູ່ປະເທດໄທໄດ້ຢູ່ບໍ່ ພໍ່ແມ່ພີ່ນ້ອງ? ຊ່ອຍມາຄອມເມັນ ຊ່ອຍມາບອກບ່າວບາງ ເພື່ອເປັນແນວທາງ ເພື່ອເປັນຄວາມຮູ້ໃຫ້ບ່າວບາງແດ່ເດີ ພໍ່ແມ່ພີ່ນ້ອງເນາະ. ບ່າວບາງບໍ່ຮູ້ອີ່ຫຼີເນາະ. ຄັບ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ຄລິບນີ້ກະຊິມາເວົ້າເຖິງເງິນບາດທີ່ມັນຂາດເປັນຫອຍ ພໍ່ແມ່ພີ່ນ້ອງເນາະ. ຢູ່ຝັ່ງລາວເພິ່ນບໍ່ເອົາເດ້ ພໍ່ແມ່ພີ່ນ້ອງເນາະ ເພິ່ນບໍ່ເອົາ. ເຫດຜົນທີ່ເພິ່ນບໍ່ເອົາກໍຄືມັນໜ້າຈະແລກປ່ຽນຍາກເນາະ. ໃຜມີຄວາມຄິດເຫັນຈັ່ງໃດແດ່? ຖ້າຢູ່ປະເທດໄທນີ້ເພິ່ນເອົາບໍ່ ພີ່ນ້ອງເນາະ? ຖ້າຢູ່ປະເທດລາວນີ້ ຂາດສ່ຳໜຶ່ງເພິ່ນກໍບໍ່ເອົາ ພໍ່ແມ່ພີ່ນ້ອງ ຫຼືວ່າມີຮອຍຂີດເພິ່ນກໍບໍ່ເອົາເນາະ. ບ່າວບາງກໍຍັງງົງຢູ່ເນາະ ງົງຕໍ່ການແລກປ່ຽນ ພໍ່ແມ່ພີ່ນ້ອງ ການຊື້ຂາຍເນາະ. ເຖິງວ່າເຂົາຊິມີເງິນຂາດໄປແລກໄປປ່ຽນ ໄປຊື້ໄປຂາຍ ເຂົາກໍບໍ່ເອົາ ພໍ່ແມ່ພີ່ນ້ອງເອີຍ. ໜ້ອຍໜຶ່ງເຂົາກໍບໍ່ເອົາ ຖ້າເປັນເງິນບາດມັນຂາດຫັ້ນນະ. ເຂົາຢາກໄດ້ແບບຈົບງາມ ແບບສວຍໆ ພໍ່ແມ່ພີ່ນ້ອງເນາະ. ໃຜມີຄວາມຄິດເຫັນຈັ່ງໃດແດ່ກໍຄອມເມັນມາໄດ້ເດີ FC ທຸກຄົນທຸກທ່ານເນາະ. ເພາະວ່າເງິນຂາດນີ້ກະບໍ່ຢາກໃຫ້ມັນຂາດດອກ ພໍ່ແມ່ພີ່ນ້ອງເນາະ. ຖ້າຢູ່ປະເທດໄທນີ້ ບ່າວບາງກໍບໍ່ຮູ້ຈັກເນາະ ວ່າແລກປ່ຽນໄດ້ບໍ່. ກໍຢາກໃຫ້ FC ພໍ່ແມ່ພີ່ນ້ອງນີ້ແຊຊ່ອຍກັນ ແລ້ວກໍມາຄອມເມັນເບິ່ງວ່າ ມາຄອມເມັນບອກເປັນແນວທາງໃຫ້ບ່າວບາງຮູ້ຈັກເນາະ ວ່າແລກປ່ຽນໄດ້ບໍ່ ພໍ່ແມ່ພີ່ນ້ອງ. ເຫັນເພິ່ນລົງຄລິບຖາມ FC ເນາະ ເຫັນເພິ່ນລົງຄລິບຖາມພີ່ນ້ອງປະເທດໄທວ່າ ສາມາດປ່ຽນໄດ້ຢູ່ໃສແດ່ເນາະ ສາມາດເອົາໄປປ່ຽນ ເອົາໄປແລກຢູ່ໃສແດ່ ເພິ່ນຄິດລາຄານີ້ສ່ຳກັນບໍ່ ສ່ຳເກົ່າບໍ່ ຫຼືວ່າເພິ່ນຄິດລາຄາຫຼຸດລົງອີກ ພໍ່ແມ່ພີ່ນ້ອງເນາະ. ໃຜຮູ້ຈັກແດ່ເນາະ ຊ່ວຍຄອມເມັນມາໄດ້ ເພື່ອເປັນແນວທາງເນາະ. ບາງທີບ່າວບາງໄປປະເທດໄທເນາະ ບັງເອີນວ່າບ່າວບາງເງິນຂາດແຫຼະ ຢ້ານບ່າວບາງບໍ່ຮູ້ຈັກບ່ອນທີ່ຈະໄປແລກໄປປ່ຽນຫັ້ນນະ ພໍ່ແມ່ພີ່ນ້ອງ. ຊ່ອຍບອກບ່າວບາງແດ່ເນາະ ເພື່ອເປັນແນວທາງເດີ ພໍ່ແມ່ພີ່ນ້ອງເດີ. ເພື່ອເຮົາຈະຫາເງິນມາໄດ້ນີ້ນະ ມັນກະຍາກແສນລຳບາກແລ້ວ ແລະຊິໄປຫາບ່ອນປ່ຽນຢູ່ປະເທດລາວອີກກະຍາກ ພໍ່ແມ່ພີ່ນ້ອງເນາະ. ເພິ່ນບໍ່ເອົາເນາະ ຮ້ານຄ້າເລັກໆນ້ອຍໆ ເພິ່ນແຮ່ງບໍ່ເອົາ ເງິນ ງິນທີ່ມີຮອຍຂາດເນາະ. ແຕ່ບໍ່ຮູ້ວ່າຢູ່ປະເທດໄທນີ້ ເງິນເປັນຮອຍຂາດ ເປັນຮອຍຈີກຫັ້ນນະ ທະນະບັດຈີກເນາະ ເພິ່ນສາມາດຊື້ຂາຍກັນໄດ້ບໍ່ ແລະ ເພິ່ນສາມາດເອົາໄປແລກຢູ່ບ່ອນໃດແດ່ເນາະ. ເພື່ອວ່າພີ່ນ້ອງຊາວລາວເຮົານີ້ທຳງານຢູ່ພຸ້ນນະ ບາງທີເງິນຂາດບໍ່ ເກັບໄວ້ດົນແລ້ວມັນເກົ່າມັນຂາດແລ້ວ ຢາກເອົາໄປແລກໄປປ່ຽນນີ້ເນາະ ໄປແລກຢູ່ໃສແດ່ FC ກໍຊ່ອຍຄອມເມັນມາໄດ້ເດີເນາະ. ບ່າວບາງກໍເຫັນຄລິບເພິ່ນແລ້ວກໍເປັນແນວທາງເລີຍ ພໍ່ແມ່ພີ່ນ້ອງເນາະ ເປັນແນວທາງທີ່ຈະ ບາງຄົນໄປທ່ຽວປະເທດໄທແມ່ນບໍ່ ເງິນຖືໄປ ບາງທີເງິນຂາດເນາະ ເຮົາບໍ່ຮູ້ຈັກບ່ອນແລກບ່ອນປ່ຽນຫັ້ນນະ ພໍ່ແມ່ພີ່ນ້ອງ ກໍຢ້ານມັນຍາກເນາະ ກໍເລີຍຢາກມາຖາມເປັນແນວທາງ ເປັນແນວທາງເພື່ອຈະໃຫ້ຫຼາຍໆຄົນນັ້ນແຫຼະ ທີ່ມາເຫັນຄລິບວິດີໂອຂອງບ່າວບາງນີ້ນະ ພໍ່ແມ່ພີ່ນ້ອງເນາະ ແລ້ວກະຈຶ່ງເປັນແນວທາງເນາະ ເພື່ອເປັນຄວາມຮູ້ໃຫ້ກັບຫຼາຍໆຄົນທີ່ມາຮັບຊົມເບິ່ງຊ່ອງບ່າວບາງວ່າ ເຮີ້ຍ ເງິນຂາດກໍສາມາດໄປແລກໄປປ່ຽນໄດ້ນະ. ຖ້າວ່າມີຄອມເມັນຫຼາຍຮອດ 10 ຄອມເມັນແລ້ວ ບ່າວບາງຈະມາຕອບ ພໍ່ແມ່ພີ່ນ້ອງເນາະ ຈະມາຕອບແຊເບາະກັນແດ່ເດີ ພໍ່ແມ່ພີ່ນ້ອງເນາະ ແຊຊ່ອຍກັນໃຫ້ຮອດ 10 ຄອມເມັນ ຂໍ 10 ຄອມເມັນເທົ່ານັ້ນ ພໍ່ແມ່ພີ່ນ້ອງເນາະ. ຄອມເມັນມາໄດ້ ບອກເປັນແນວທາງເດີພີ່ນ້ອງເດີເນາະ. ບໍ່ຮູ້ອີ່ຫຼີໂຕນີ້ເນາະ ບໍ່ຮູ້. ເຫັນຄລິບເພິ່ນແລ້ວກະ ບ່າວບາງກະໜ້າສົນໃຈເນາະ ໜ້າສົນໃຈ ເພາະວ່າຫຼາຍໆຄົນນີ້ໜ້າຈະມີເງິນຂາດຢູ່ແລ້ວ ພໍ່ແມ່ພີ່ນ້ອງເນາະ. ບາງທີອາດຈະຖືກເງິນຂາດ ເງິນທີ່ມັນຈີກ ທະນະບັດຈີກຫັ້ນນະ ເລັກໆນ້ອຍໆ ກໍເພິ່ນບໍ່ເອົາ ແລ້ວກໍເກັບໄວ້ຢູ່ຫັ້ນຫຼາຍພາຫຼາຍປີ ມັນກໍຊິດອກແຫຼະເນາະ ພໍ່ແມ່ພີ່ນ້ອງເນາະ. ຖ້າມີບ່ອນແລກບ່ອນປ່ຽນກໍເປັນການດີເນາະ ເປັນການດີຍ້ອນແນວໃດ ຍ້ອນວ່າຈະໄດ້ໄປຊື້ກັບຂ້າວບໍ ໄປຊື້ເຂົ້າຕົ້ມເຂົ້າໜົມ ໄປຊື້ອາຫານການຢູ່ການກິນ ດີກວ່າໄປປະໄວ້ຢູ່ຫັ້ນເນາະ. ຖ້າຄືຂາດຢູ່ປະເທດລາວນີ້ແລ້ວເລີຍເນາະ ເປັນເງິນບາດ ຈະເປັນໃບ 1000 ບາດກໍຕາມ ເພິ່ນບໍ່ສາມາດທີ່ຈະແລກປ່ຽນ ທີ່ຈະຊື້ຂາຍໄດ້ ພໍ່ແມ່ພີ່ນ້ອງເນາະ. ອັນນີ້ເພິ່ນບໍ່ເອົາເລີຍ ເງິນຂາດຫັ້ນເນາະ ເພິ່ນບໍ່ເອົາເລີຍ ກະຊິເປັນການຍາກອີກຈັກໜ້ອຍໜຶ່ງເນາະ. ຖ້າແບບວ່າຫິວເຂົ້າແຮງໆ ຖ້າມີທະນະບັດຂາດ ເປັນແບັງໄທເນາະ ແບັງເງິນບາດນີ້ຂາດ ເພິ່ນບໍ່ເອົາ ແລ້ວເຮົາກະບໍ່ມີທາງຊື້ແຫຼະ ພໍ່ແມ່ພີ່ນ້ອງ ບໍ່ມີທາງຊື້ ບໍ່ມີທາງຂາຍເນາະ ແລກປ່ຽນກະບໍ່ໄດ້. ຊິເອົາເງິນມາແຕ່ໃສໄປຫາກິນເຂົ້າກິນນ້ຳບັດນີ້ເນາະ. ຖ້າມີເພິ່ນບ່ອນແລກບ່ອນປ່ຽນກະຄອມເມັນມາໄດ້ FC ທຸກຄົນເອີຍເນາະ. ບອກບ່າວບາງແດ່ເນາະ ບ່າວບາງນີ້ບໍ່ຮູ້ກໍວ່າໄດ້ ພໍ່ແມ່ພີ່ນ້ອງ ເພາະວ່າບໍ່ເຄີຍເຈີເນາະ ແລ້ວກະຢ້ານເຈີແບບສາວເພິ່ນເວົ້ານີ້ເນາະ ສາວປາດູເພິ່ນເວົ້ານີ້ແຫຼະ ປາບູບໍ່ ຫຼືປາດູ. ບ່າວບາງກໍລືມຊື່ເພິ່ນແລ້ວ ຂໍໂທດຂໍອະໄພຫຼາຍໆເນາະ. ຂໍອະນຸຍາດເອົາວິດີໂອນີ້ມານຳສະເໜີ ມາຖາມ FC ພໍ່ແມ່ພີ່ນ້ອງຕໍ່ເນາະ. ເພິ່ນວ່າເອົາໄປແລກເອົາໄປປ່ຽນຢູ່ໃສເດເນາະ ເງິນກະຖືກເງິນຂາດ ເພິ່ນວ່າ ໃຫ້ໄປແລກໄປປ່ຽນຢູ່ໃສເນາະ. ຖ້າເປັນຢູ່ປະເທດໄທນີ້ ແລກງ່າຍແລກສະບາຍບໍ່ເນາະ ເພິ່ນຊິບໍ່ຖາມນູ້ນນີ້ນັ້ນບໍ່ເນາະ ສະດວກສະບາຍຢູ່ບໍ່ ຫຼືວ່າຈັ່ງໃດເນາະ ກໍຄອມເມັນມາໄດ້ເນາະ. ບາງທີວ່າ ໂອ້ຍ ຢ້ານເພິ່ນຈັບເດ ວ່າຊັ້ນ ໄປເຮັດເງິນບາດຂາດເນາະ ຢ້ານເພິ່ນຈັບ ວ່າຊັ້ນເນາະ ເພິ່ນກໍຊິຈັບຢູ່ບໍ່ ເຮັດເງິນຂາດກະ ພໍ່ແມ່ພີ່ນ້ອງ ກໍຊ່ອຍຄອມເມັນມາໄດ້ເນາະ ເປັນແນວທາງໃຫ້ກັບຫຼາຍໆຄົນເລີຍແຫຼະເນາະ ທີ່ມາເບິ່ງວິດີໂອນີ້ເນາະ. ຕິໂທ ເງິນຕັ້ງວ່າໃບ 1000 ບາດ FC ທຸກຄົນເອີຍເນາະ ເພື່ອຊິຫາມາໄດ້ຍາກລຳບາກໃດເນາະ. ຖ້າເພິ່ນປ່ຽນໃຫ້ໄດ້ ຖ້າເພິ່ນມີບ່ອນປ່ຽນກະເປັນການດີເນາະ ເພື່ອຈະໄດ້ເອົາໄປຊື້ເຂົ້າຊື້ນ້ຳ ຊື້ກັບຄົງກັບເຂົ້າເນາະ ພໍ່ແມ່ພີ່ນ້ອງ. ຖ້າຢູ່ປະເທດລາວນີ້ເຮັດງານ 6-7 ວັນພຸ້ນເດ້ ເພື່ອຊິໄດ້ 1000 ບາດນະ FC ທຸກຄົນເອີຍເນາະ. ຖ້າຢູ່ປະເທດໄທນີ້ ບ່າວບາງກໍບໍ່ຮູ້ຈັກແຫຼະ ເພາະວ່າບໍ່ເຄີຍໄປໃຊ້ຊີວິດຢູ່ພຸ້ນເນາະ ວ່າຈັກວັນຈຶ່ງຊິໄດ້ 1000 ບາດເນາະ. ຖ້າຖືກເງິນຂາດມານີ້ກະ ຖ້າເປັນປະເທດລາວເພິ່ນຈ່າຍເປັນເງິນບາດນີ້ກະຄິດໜັກຢູ່ເນາະ ຄິດໜັກພໍສົມຄວນ. ເຫັນເພິ່ນເອົາຂຶ້ນມາວ່າເປັນເງິນບາດຂາດນີ້ກະ ບ່າວຫວັງຍັງຄິດໜັກຢູ່. ເອົ້າ ຖ້າຢູ່ປະເທດລາວນີ້ຊິເອົາໄປແລກໄປປ່ຽນຢູ່ໃສເນາະ? ກະມີຄວາມຄິດແບບສາວເພິ່ນເລີຍເນາະ ເພາະວ່າມັນບໍ່ມີບ່ອນແລກບ່ອນປ່ຽນເນາະ ບ່ອນທີ່ແລກປ່ຽນວ່າ ເງິນຂາດສ່ຳນີ້ກະແລກປ່ຽນໄດ້ ແຕ່ວ່າລົດລາຄາລົງແບບນີ້ນະ ມັນບໍ່ມີ ພໍ່ແມ່ພີ່ນ້ອງເນາະ ບໍ່ມີ. ຄືສາວເພິ່ນເວົ້າຫັ້ນແຫຼະວ່າ ຢູ່ລາວນີ້ເພິ່ນບໍ່ເອົາເງິນເນາະ ຊິຂ້າມໄປປະເທດໄທບໍ ໄປແລກໄປປ່ຽນ ໄປຊື້ໄປຂາຍຢູ່ພຸ້ນບໍນະ ຈັ່ງຊິໄດ້. ພໍ່ແມ່ພີ່ນ້ອງກະຊ່ວຍຄອມເມັນ ແລ້ວກະຊ່ວຍເປັນກຳລັງໃຈໃຫ້ບ່າວບາງແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງກະນັ້ນແຫຼະ ຄືເຫັນນີ້ແຫຼະ ຈົນໄດ້ແຕ້ມໄວ້ ພໍ່ແມ່ພີ່ນ້ອງ ເຈັບ ເປັນຝີ ເປັນຝີໃສ່ແກ້ມເນາະ. ບ່າວບາງກະ ຄັນຊິຢຸດກະຢ້ານບໍ່ມີເງິນ ພໍ່ແມ່ພີ່ນ້ອງເນາະ ຢ້ານບໍ່ມີເງິນຊື້ເຂົ້າໜົມ ບໍ່ມີເງິນຊື້ບັດເນາະ ຊື້ອັນອິນເຕີເນັດນັ້ນແຫຼະເນາະ. ຈັກໜ້ອຍບ່າວບາງກະຈະໝົດອິນເຕີເນັດແລ້ວເນາະ ບໍ່ແມ່ນວ່າຄືຊິໃຫ້ FC ມາເຕີມເຮົາດອກ ບໍ່ແມ່ນແນວນັ້ນເນາະ. ຂໍແຕ່ວ່າເບິ່ງຄລິບເບິ່ງໂຄສະນາໃຫ້ບ່າວບາງແດ່ເດີເນາະ ເພື່ອເປັນກຳລັງໃຈໃຫ້ບ່າວບາງ. ຂໍຄົນໜຶ່ງຄອມເມັນວ່າ ສາມາດໄປແລກໄປປ່ຽນຢູ່ປະເທດໄທໄດ້ບໍ່? ມີບ່ອນແລກບ່ອນປ່ຽນໄດ້ບໍ່? FC ຊ່ວຍຄອມເມັນເນາະ. ບ່າວບາງກະເປັນຝີມາໄດ້ປະມານ 2 ວັນ ຫຼື 3 ວັນປະມານນີ້ເນາະ. ແມ່ກະເລີຍວ່າໃຫ້ເອົາອັນປູນມາແຕ້ມໄວ້ ເພື່ອໃຫ້ມັນຮັດນ້ຳນອງເນາະ. ບ່າວບາງຫັ້ນ ຖ້າມີເງິນແຫຼະ ບ່າວບາງຫັ້ນຢາກໄປເນາະ. ຕອນນີ້ບ່າວບາງກຳລັງຖອນເງິນຢູ່ ຢາກໃຫ້ເງິນຢູ່ໃນ AdSense YouTube ນີ້ຮອດ 100 ແລ້ວ ບ່າວບາງຢາກຮູ້ຈັກວ່າມັນຊິໄດ້ແທ້ບໍ່ເນາະ. ແຕ່ບ່າວບາງຫັ້ນ ຖ້າເງິນພໍເງິນຈຸບ ບ່າວບາງໄດ້ປະມານ 5,000 ຢ່າງຕ່ຳເນາະ ຢ່າງຕ່ຳ 5,000 ແລ້ວບ່າວບາງຢາກໄປໂຮງໝໍປະເທດໄທເນາະ ຢາກໄປໃຫ້ເພິ່ນກວດເລືອດເນາະ ກວດເລືອດ ແລ້ວກະບໍ່ຮູ້ວ່າເພິ່ນຈະນັດໄປອີກບໍ່ ໂຕນີ້ກະບ່າວບາງຍັງບໍ່ຮູ້ຈັກເນາະ. ບ່າວບາງຢາກໄປແລ້ວກະຢາກໃຫ້ເພິ່ນແບບວາງຢາໃຫ້ ຫຼືວ່າສີດຢາໃຫ້ເນາະ ໃຫ້ແບບວ່າຫາຍຂາດຈາກສິວນີ້ນະ ພໍ່ແມ່ພີ່ນ້ອງ. ໂຄດທໍລະມານ ບ່າວບາງເປັນແລ້ວກະ ມັນມັກເປັນແຕ່ຢູ່ໃນໂໜກແກ້ມບໍ ບ່ອນນີ້ ບ່ອນນີ້ ກະຢູ່ຕາມໜ້າຜາກນີ້ເນາະ ມັນເປັນເທື່ອໃດນີ້ໂຄດທໍລະມານເລີຍ ເຈັບເນາະ ກາງຄືນນີ້ນອນບໍ່ໄດ້ ເພາະມັນເປັນສອງຂ້າງ ບ່າວບາງບໍ່ໄດ້ຖ່າຍຄລິບເລີຍພີ່ນ້ອງ. ເປັນຢູ່ຂ້າງນີ້ ເປັນຢູ່ຂ້າງນີ້ ບ່າວບາງຊິນອນຫງາຍກະບໍ່ໄດ້ ນີ້ຄືກັນເນາະ ບ່າວບາງກະຕ້ອງນອນຫງາຍ ຂ້າງບໍ່ໄດ້ເລີຍ. ຈະປະມານນີ້ເນາະ ພໍ່ແມ່ພີ່ນ້ອງເອີຍ. ຂອບບຸນຂອບຄຸນເດີ FC ທຸກທ່ານທີ່ເຂົ້າມາຮັບຊົມເບິ່ງ ແລະ ຕິດຕາມຮັບຊົມຕະຫຼອດມານະ ບ່າວບາງຂອບພະຄຸນມາກໆນະຄັບ. ຂໍໃຫ້ FC ຢູ່ດີມີແຮງເດີ ຂໍໃຫ້ FC ມີແຕ່ຄວາມສຸກເດີເນາະ. ວິດີໂອໜ້າຈຶ່ງມາພໍ້ກັນໃໝ່. ສະຫວັດດີຄັບ.